ເລີ່ມປັບປຸງທາງ 13 ໃຕ້ 50 ກິໂລແມັດ ຈາກນະຄອນຫຼວງວຽງຈັນຫາບໍລິຄຳໄຊ. ອີກບໍ່ດົນ, ເສັ້ນທາງທີ່ເປັນຂຸມຕາມເສັ້ນທາງ 13 ໃຕ້ຈະໝົດໄປ, ພາຍຫຼັງລັດໄດ້ຕັດສິນໃຈປັບປຸງເສັ້ນທາງໄລຍະ 50 ກິໂລແມັດຄືນໃໝ່ ຈາກນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ຫຼື ກິໂລແມັດທີ 21 ຫາກິໂລແມັດທີ 71 ຄືນໃໝ່. ພິທີເຊັນສັນຍາກໍ່ສ້າງລະຫວ່າງກົມຂົວທາງ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດສົມໄຊຈະເລີນການກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ໄດ້ຈັດຂຶ້ນຕົ້ນເດືອນມິຖຸນາ ປີ 2025 ໂດຍມີທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສຸກສາຄອນ ສຸຕັນນຸວົງ ຫົວໜ້າໂຄງການປັບປຸງ ແລະ ສ້ອມແປງທາງ 13 ໃຕ້ ນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ຫຼື ກິໂລແມັດທີ 21 ຫາກິໂລແມັດທີ 71 ໄດ້ລາຍງານວ່າ ໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ຊ່ວງນະຄອນຫຼວງວຽງຈັນຫາແຂວງບໍລິຄຳໄຊ ກິໂລແມັດທີ 21 ຫາກິໂລແມັດທີ 71 ແມ່ນໄດ້ມີການກະກຽມມາແຕ່ວັນທີ 1 ເມສາ 2022 ນຳໃຊ້ເງິນກູ້ຢືມ AIIB 13 ໃຕ້ ຊ່ວງ 3 ສຳລັບວຽກທີ່ປຶກສາສຳຫຼວດອອກແບບ ແລະ ທີ່ປຶກສາກວດສອບຄວາມປອດໄພທາງຫຼວງ ຈຳນວນ 505,035 ໂດລາ ແລະ ນຳໃຊ້ເງິນຊ່ວຍເຫຼືອກອງທຶນຮ່ວມມືຫຼາຍຝ່າຍ MCDF ສຳລັບທີ່ປຶກສາສຶກສາສະພາບແວດລ້ອມສັງຄົມ ແລະ ຍົກຍ້າຍສິ່ງກີດຂວາງ ຈຳນວນ 700,000 ໂດລາສະຫະລັດ. ຈຸດປະສົງຂອງໂຄງການເພື່ອກໍ່ສ້າງຟື້ນຟູ ແລະ ບູລະນະຮັກສາຕອນທາງ 13 ໃຕ້ ກິໂລແມັດທີ 21 ຫາກິໂລແມັດທີ 71 ຄວາມຍາວ 50 ກິໂລແມັດ ໃຫ້ເຊື່ອມຈອດກັນກັບທາງຕອນກາງ 13 ໃຕ້ ແຕ່ກິໂລແມັດ 71 ເມືອງທ່າພະບາດ ແຂວງບໍລິຄຳໄຊ ຫາກິໂລແມັດທີ 346 ແຂວງຄຳມ່ວນ ທີ່ໄດ້ກໍ່ສ້າງສຳເລັດແລ້ວ. ເຊິ່ງຕອນທາງ 13 ໃຕ້ ກິໂລແມັດທີ 21 ຫາກິໂລແມັດທີ 71 ແມ່ນສ່ວນໜຶ່ງຂອງເສັ້ນທາງຫຼວງແຫ່ງຊາດ 13 ແລະ ເປັນທາງຫຼວງອາຊຽນ ຫຼື AH11 ແລະ ເປັນເສັ້ນທາງເຊື່ອມຈອດເຊື່ອມໂຍງ ເຮັດໜ້າທີ່ໃນການບໍລິການຂົນສົ່ງໂດຍສານສິນຄ້າ ແລະ ການເຂົ້າເຖິງການບໍລິການທ່ອງທ່ຽວ, ທັງເປັນເສັ້ນທາງເຊື່ອມຈອດກັບນະຄອນຫຼວງວຽງຈັນແຫ່ງ ສປປ ລາວ ແລະ ບັນດາແຂວງພາກໃຕ້, ເຊື່ອມຈອດກັບເສັ້ນທາງຫຼວງແຫ່ງຊາດເລກ 13 ເໜືອ ຫຼື ທາງຫຼວງອາຊຽນ ຫຼື AH12 ແລະ ກັບບັນດາແຂວງພາກເໜືອຂອງ ສປປ ລາວ ແລະ ບັນດາປະເທດອ້ອມຂ້າງ. ແຫຼ່ງທຶນໂຄງການປະກອບມີ ທຶນກູ້ຢືມຈາກທະນາຄານພັດທະນາພື້ນຖານໂຄງລ່າງອາຊີ ຫຼື AIIB 40 ລ້ານໂດລາສະຫະລັດ ເທົ່າກັບປະມານ 280 ລ້ານ 5 ແສນຢວນ, ກອງທຶນອາບູດາບີເພື່ອການພັດທະນາ ຫຼື ADFD 20 ລ້ານໂດລາສະຫະລັດ ແລະ ທຶນລັດຖະບານ ສປປ ລາວ ສົມທົບ. ງົບປະມານກອງທຶນທາງປະມານ 12 ລ້ານໂດລາສະຫະລັດ. ຂອບເຂດໂຄງການແມ່ນເລີ່ມຕົ້ນຈາກບ້ານໂຄກສີວິໄລ ກິໂລແມັດທີ 21 ບວກ 300 ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄປສິ້ນສຸດທີ່ບ້ານໄຊສະຫວ່າງ ກິໂລແມັດທີ 71 ບວກ 300 ເມືອງທ່າພະບາດ ແຂວງບໍລິຄຳໄຊ. ໄລຍະທາງທັງໝົດ 50 ກິໂລແມັດ, ເສັ້ນທາງໄປຜ່ານນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ, ຜ່ານສາມເມືອງຄື ເມືອງໄຊທານີ, ເມືອງປາກງື່ມ ປະມານ 29 ກິໂລແມັດ ແລະ ເມືອງທ່າພະບາດ ລວມ 21 ບ້ານ. ໃນນັ້ນ 19 ບ້ານໃນນະຄອນຫຼວງວຽງຈັນ ແລະ ສອງບ້ານແຂວງບໍລິຄຳໄຊ. ການອອກແບບແມ່ນໃຫ້ເປັນສາມແບບ. ແບບທີໜຶ່ງ ຈະມີສີ່ຊ່ອງຈະລາຈອນ, ເລີ່ມຈາກກິໂລແມັດທີ 21 ບວກ 300 ຫາກິໂລແມັດທີ 41 ບວກ 500, ມີຄວາມຍາວ 20.2 ກິໂລແມັດ, ຄວາມກວ້າງ 23 ແມັດ, ຊ່ອງຈະລາຈອນໜຶ່ງກວ້າງ 3.50 ແມັດ, ບ່າທາງສອງເບື້ອງກວ້າງເບື້ອງລະ 1.70 ແມັດ, ທາງຍ່າງສອງເບື້ອງ ເບື້ອງລະ 1.50 ແມັດ, ມີດອນກາງທາງ ພ້ອມໄຟເຍືອງທາງ ແລະ ຮ່ອງລະບາຍນ້ຳຮູບຕົວ U, ມີຝາປິດສອງຂ້າງທາງ. ແບບທີສອງ ມີສອງຊ່ອງຈະລາຈອນ ຜ່ານເຂດຊຸມຊົນຍາວ 16.3 ກິໂລແມັດ, ຄວາມກວ້າງ 15 ແມັດ, ຊ່ອງຈະລາຈອນໜຶ່ງກວ້າງ 3.50 ແມັດ, ບ່າທາງສອງເບື້ອງກວ້າງເບື້ອງລະ 2.50 ແມັດ, ທາງຍ່າງສອງເບື້ອງ ເບື້ອງລະ 1.50 ແມັດ, ມີໄຟເຍືອງທາງສອງຂ້າງທາງ ແລະ ຮ່ອງລະບາຍນ້ຳຮູບຕົວ U, ມີຝາປິດສອງຂ້າງທາງ. ແບບທີສາມ ທາງສອງຊ່ອງຈະລາຈອນບໍ່ຜ່ານຊຸມຊົນ ຍາວ 13.5 ກິໂລແມັດ, ຄວາມກວ້າງ 12 ແມັດ, ປະກອບມີສອງຊ່ອງຈະລາຈອນ ກວ້າງເບື້ອງລະ 3.50 ແມັດ, ບ່າທາງກວ້າງເບື້ອງລະ 2.50 ແມັດ, ກໍ່ສ້າງເປັນທາງມາດຕະຖານທາງອາຊຽນ, ຮັບນ້ຳໜັກ 11 ໂຕນຕໍ່ເພົາ, ໜ້າທາງປູຢາງຂົ້ວ ຫຼື ອາສຟານຄອນກຣີດ. ຜ່ານການປະມູນແມ່ນບໍລິສັດຮ່ວມທຶນລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດສົມໄຊຈະເລີນການກໍ່ສ້າງ ແລະ ສ້ອມແປງຂົວທາງຈຳກັດຜູ້ດຽວ ເປັນຜູ້ມີເງື່ອນໄຂຄົບຖ້ວນ, ຊະນະການປະມູນໃນມູນຄ່າສັນຍາ 45,569,900 ໂດລາສະຫະລັດ. ໃນນັ້ນປະກອບມີ: ໜຶ່ງ ວຽກກໍ່ສ້າງ ແລະ ບູລະນະຮັກສາ 3 ປີ 38,712,002 ໂດລາ ແລະ 90 ເຊັນ. ສອງ ວຽກສຸກເສີນ 595,697 ແລະ 10 ເຊັນ. ສາມ ວຽກບູລະນະຮັກສາ 7 ປີ ຫຼື O&M 6,262,200 ໂດລາສະຫະລັດ. ພາຍຫຼັງສຳເລັດວຽກກໍ່ສ້າງ 3 ປີ, ບໍລິສັດຈະໄດ້ເລີ່ມຕົ້ນສືບຕໍ່ປະຕິບັດວຽກບູລະນະຮັກສາ 7 ປີ, ໄລຍະສັນຍາລວມແມ່ນ 10 ປີ. ສຳລັບການກໍ່ສ້າງຕົວຈິງ ແມ່ນໄດ້ເລີ່ມມາແຕ່ວັນທີ 22 ເມສາ 2025 ແລະ ຄາດວ່າຈະສຳເລັດພາຍໃນ 3 ປີ. ສະບາຍດີ, ທ່ານກຳລັງຊອກດິນຢູ່ແມ່ນບໍ່? ແນະນຳດິນຈັດສັນແບ່ງຂາຍ ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຢູ່ໃກ້ໆຕະຫຼາດດົງຄຳຊ້າງນີ້. ຍັງມີຫຼາຍຕອນໃຫ້ທ່ານໄດ້ເລືອກ ຫຼື ມາແທກຕາມຄວາມຕ້ອງການເລີຍ. ລາຄາຈັບຕ້ອງໄດ້, ສາມາດຈ່າຍສົດ ຫຼື ຜ່ອນກໍໄດ້. ດິນງາມ, ທຳເລດີ, ເຂດຊຸມຊົນ, ເສັ້ນທາງຫຼັກສ່ວນຫຼາຍເປັນຄອນກຣີດທັງໝົດ. ໄປວິທະຍາໄລດົງຄຳຊ້າງ, ຕະຫຼາດ, ຂົວມິດຕະພາບລາວໄທກໍສະດວກສະບາຍ, ເໝາະແກ່ການປຸກສ້າງທີ່ຢູ່, ຫ້ອງເຊົ່າ, ສາງເກັບສິນຄ້າ ຫຼື ຊື້ໄວ້ເກັງກຳໄລໃນອະນາຄົດຍິ່ງດີ. ໂຄງການພວກເຮົາມີທາງປູຢາງກວ້າງ 6 ແມັດ, ມີນ້ຳປະປາ, ໄຟຟ້າ, ພ້ອມຂອງແຖມດິນຈີ່ຊີມັງ, ເສົາຮົ້ວ. ທີ່ສຳຄັນໄດ້ໃບຕາດິນຂອບທອງ, ຈ່າຍກ່ອນ 30 ເປີເຊັນ, ເຂົ້າມາປຸກສ້າງໄດ້ເລີຍ. ສົນໃຈສອບຖາມທີ່ເບີ 020 5992 6995, 020 5504 3399. ບຸນລ້ຽງດິນຈັດສັນແບ່ງຂາຍ.